ປີດພາບມາກໍຍັງຢູ່ທີ່ບ້ານຄືເກົ່າພີ່ນ້ອງເນາະ. ມື້ນີ້ບ່າວຕູນກໍຄ່ອນຂ້າງວ່າໜ້າຈະບໍ່ໄດ້ໄປໃສພີ່ນ້ອງ. ຖືວ່າຄອນເຟີມແລ້ວ ບໍ່ໄດ້ໄປໃສ. ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ. ກະຍິນດີຕ້ອນຮັບຊ່ອງອາຕູນ Channel ເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ມື້ນີ້ບ່າວຕູນກະຍັງຢູ່ທີ່ບ້ານຄືເກົ່າພີ່ນ້ອງ ກະອອກມາແຕ່ພຸ້ນລະ ໄປອັບເດດເບິ່ງທາງນ້ອງບອງເພິ່ນໄປໃສ່ປຸ໋ຍກາເຟ. ພໍດີບ່າວເຈັບເພິ່ນມາຫາ ແລ້ວກໍມາບອກວ່າ ມື້ນີ້ໜ້າຈະບໍ່ໄດ້ຮ່ວມງານ ປະມານນັ້ນ ບໍ່ໄດ້ໄປໃສ. ກະພໍດີເລີຍ ບ່າວຕູນຄິດວ່າກະເປັນມື້ພັກຜ່ອນເລີຍມື້ນີ້ ຢູ່ເຮືອນຢູ່ຊານ ກະບໍ່ໄດ້ໄປໃສມື້ນີ້. ກະພໍດີບ່າວຕູນເຫັນທາງອ້າຍບ່າວຕູນເພິ່ນເຮັດຫ້ອງນ້ຳ ກະຊິແວ່ໄປເບິ່ງເພິ່ນເຮັດແນວໃດແດ່ພີ່ນ້ອງ ຫ້ອງນ້ຳເນາະ. ກະຈັ່ງໃດກໍຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງເດີ. ບາງເທື່ອບ່າວຕູນຖ່າຍບໍ່ມີສາລະຫຍັງ ກະຂໍໂທດຂໍອະໄພນຳຫຼາຍໆ ນຳພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປເບິ່ງທາງອ້າຍຂອງບ່າວຕູນເພິ່ນເຮັດຫ້ອງນ້ຳເປັນແນວໃດ. ດົນລະເພິ່ນເຮັດຍັງບໍ່ແລ້ວເທື່ອ. ອ້າຍບ່າວຕູນຜູ້ທີ່ຈະເຮັດເຮືອນອັນນີ້ພີ່ນ້ອງ ນີ້ເພິ່ນຖົມດິນ ແຕ່ວ່າດ້ວຍຄວາມຫຼາຍຢ່າງບໍ່ອຳນວຍຄວາມສະດວກ ໜຶ່ງກະບ່າວຕູນເອົາເມຍແດ່ ກໍເລີຍເຮັດບໍ່ໄດ້. ສອງກະເວົ້າເລື່ອງເງິນເລື່ອງຄຳບໍ່ຄ່ອຍມີ. ໂທ້ ນີ້ ເພິ່ນຈະຢູ່ນີ້ ຊື້ເຮືອນຫຼັງນີ້ເລີຍພີ່ນ້ອງເອີຍ. ຊື້ເຮືອນຫຼັງເກົ່ານີ້ເລີຍ ຊື້ ນີ້ ໂທ້ ນີ້ ກາເຟຢູ່ນີ້ຄ່ອນຂ້າງງາມ ເປັນລາຍໄດ້ຫຼັກຂອງແມ່ເລີຍ. ຢູ່ນີ້ແຫຼະ ລາຍໄດ້ຫຼັກຂອງແມ່ຂອງບ່າວຕູນກໍຄືຢູ່ນີ້ ແລ້ວກໍບ່ອນທີ່ຖົມນີ້ແຫຼະ ແລ້ວກໍໄປພຸ້ນພີ່ນ້ອງເນາະ ໄປຮອດນີ້ ປະມານນີ້. ກາເຟນີ້ໄດ້ 10 ກວ່າປີແລ້ວພີ່ນ້ອງ. ທາງອ້າຍບ່າວຕູນຖົມດິນນີ້ກໍປະມານຢູ່ບໍ່ຮອດ 20 ບໍ່ຮອດ 20 ປະມານ 10 12 ຄູນ 30 ປະມານນັ້ນແຫຼະ. ນີ້ ບ່າວຕູນກັບນ້ອງບອງຕອນນັ້ນກໍຢູ່ນີ້ແຫຼະ ນີ້ໆ ນັ່ງຢູ່ນີ້ແຫຼະ ນີ້ ຕອນບ່າວຕຽງເພິ່ນພານ້ອງບອງມາເງາະເຂດນີ້ແຫຼະ ເຂດນີ້ ຖ້າຜູ້ໃດໄດ້ຈື່ ເຂດນີ້ແຫຼະ. ນີ້ມີກົກປະຄາມ ກົກມ່ວງກໍມີ ໂອ້ຍ ຫຼາຍ ກົກມີ້ ກົກກ້ວຍ. ນີ້ເພິ່ນເຈາະນ້ຳຢູ່ນີ້ ຂອງເພິ່ນເຈາະ 9 ລ້ານ ແຕ່ວ່າບໍ່ໄດ້ສ່ຳຂອງບ່າວຕູນ. ນີ້ເພິ່ນເຮັດຮຽບຮ້ອຍແລ້ວຂອງເພິ່ນ ມີແຕ່ມາປູກເຮືອນແລ້ວຢູ່ໃສ່ໄດ້ເລີຍ. ກໍຍັງກະຕັກດົນນອກເລີຍ ດອກເຂົາຮັບນ້ຳໜັກ ເປາະຮັບນ້ຳໜັກ ແບບນີ້ມັນກໍຮັບນ້ຳໜັກຫຼາຍແລ້ວແບບນີ້. ບໍ່ເຄີຍເຫັນເນາະ ແບບນີ້ກໍມີ. ອໍ ແບບນີ້ພີ່ນ້ອງເອີຍ ຊື້ຖ່ານຈັກ 10 ສອບ 20 ສອບມາໃສ່ເລີຍ ມັນຈຶ່ງດູດດີ. ອ້າຍເພິ່ນຫານ້ອງໆມາຊ່ອຍພີ່ນ້ອງ. ວິທີຂອງເພິ່ນເຮັດກໍຄື ແບບບໍ່ຕ້ອງເຮັດທໍ່ ມີແຕ່ຕັ້ງຮູວິດເລີຍ ຕັ້ງຮູວິດຢູ່ເທິງເລີຍ ບໍ່ມີທໍ່ແບບນີ້. ມັນກະງ່າຍຄືກັນ ດີຄືກັນ ແບບນີ້ກະຄັກຄືກັນ. ເລິກຢູ່ໄດ໋ນີ້ພີ່ນ້ອງເອີຍ ເລິກ ແຕ່ບໍ່ເລິກສ່ຳຂອງບ່າວອານົງເພິ່ນ. ຄິດວ່າຍັງຕ່ຳອີກສ່ຳນີ້ ຄິດວ່າເດ້ ເພາະວ່າອະນາຄົດຕໍ່ໄປບໍ່ຮູ້ວ່າຍັງຊິຖົມຫຼືບໍ່ ດິນຖົມຂຶ້ນ. ນີ້ອ້າຍນີ້ແຫຼະຜູ້ທີ່ບ່າວຕູນໃຫ້ຕັດຫຼັງຄາ ເພິ່ນບໍ່ເປັນ ແຕ່ວ່າກໍບໍ່ມີໃຜ ກັບອ້າຍເຂີຍຕັດຫຼັງຄາເຮືອນ ຫຼັງຈາກທີ່ວຽກງານສຳເລັດເສັດສິ້ນ. ຄືຊ່ວງນີ້ນີ້ເພິ່ນມີວຽກຫຼາຍຢູ່ ກະຊິໃຫ້ທາງເພິ່ນເກງອົກເກງໃຈ. ກະເດີລອຍພັດເດ້. ນີ້ ເບິ່ງດູ ບັກຕັງມັນ. ຕິລາວເດີ ຕິໂຮເວັດ ຕິເຈີເປືອນ ຕົນແຕະເງລາວຕົນນີ້ ກໍບອກດອກແທ້ຄົນນອກ ບັກເງິນລາວ ເບິ່ງສັດໆ ໃນດັງເອເດເບິ່ງແປະ ມາດອກເລີຍໃຫ້ຢາດເລີຍ. ໂອ້ ນອກເລີຍ. ເອີ ນອກ ມາດອກ. ມັນຊິບໍ່ສະເໝີບໍ່ ສູງກັບພື້ນ? ເພິ່ນກໍມາດອກ. ນອກໄດ້ແຖວນອກ ຕັ້ງມັນນອກ ກໍເດີມາດອກກໍຍັງຫຼາກກໍເດີດອກ. ກໍຢ່າລືມຕັ້ງນຳທ່ຽງ ຄັນບໍ່ຕັ້ງນຳທ່ຽງນະ ຈັກໜ້ອຍຫົດຂີ້ບໍ່ເຂົ້າ ມາດປະມານກິນດອກ ມາຕັ້ງນຳທ່ຽງ ມາເດັກ ເງີງໆນະ ດອກຢາມຕົວ ປະເດມາມິດສັວກຣາມຣອໃຫ້ແຈ ປະເດມາດາກດອກ ເລມາທະຫານລັນໂຕເລີຍ ເວັດ ເວັດອັນນີ້ເອົາເນັກເລີຍເດັກ ນຳກິນດອກເລີຍ ເສຍ ຣອກແອ. ເອີ ພະຍາລະນົກເດັກ ນຳມາເນຕັ້ງນຳທ່ຽງ ດາກເລີຍໃສ່ເດັກກັນນະ ເດັກ ເດັກເລີຍໃສ່ດາກ ເມາະ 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 ເອົາເລີຍກັດໂດນນີ້ ໂອ້ ໂອ້ ກັກ ເອີ ເມາະເອົາເລີຍກັດໂດກັກ ກິນກັກ ເອີ ແທງໃສ່ ນຳກິນດອກເລີຍນຳເລ ເອີ ເງີງເງີງກັນຕໍ່ ຖ້າເອົາກັດໃນຕໍ່ຫັ້ນນະ ມາມິດໂຊເຊຍ ຣອດາກ ແຮງນຳມີໃສ່ເຈຍ ກໍໃຫ້ມັກໃສ່ເຈຍ ແຕ່ແຮງໂດ ແຮງກັນ ນະກໍໄປສັດ ຄື ຄືແນະນຳອ້າຍເພິ່ນ ຈັກໜ້ອຍເວລາເພິ່ນຊິຕັ້ງອັນນີ້ ຕັ້ງຫົວວິດ ບໍ່ໃຫ້ຕັ້ງສະເໝີກັນແນວນີ້. ຖ້າສະເໝີມັນກໍຈະ ເວລາຫົດນ້ຳມັນຊິຍາກ ມັນຊິບໍ່ໄຫຼ. ທາງອ້າຍເພິ່ນກໍ ໂອ້ ໄປເໝົາສອງຊ່າງ ຊ່າງເພິ່ນເນາະ ຕ້ອງເຫຼັກຄືເຮົາ ເພິ່ນເນາະ ກະມີເຊວເນາະ ກະ ແຫວນີ້ບັກດ້ວຍເດ້ ມັນກະເຮັດຢູ່ເຊວເວີຍ ກະເພິ່ນເນາະ ເພິ່ນເນາະກະຈອມຕ້ອງ ໂມ້ແບບ ໂມ້ຢ່າຕ້ອງ ຢູ່ກັບຊ່າງ ນາຍສອນ ວ່າກັນນະ ຈັກໄປຕ້ອງຄືກັນ ຄືບໍ່ລະຕັງລົງ ສອງຄູນສາມອະ ນີ້ນະ ຫ້ອງນ້ຳນີ້ ມົນທົນ ບໍ່ນະ ມົນທົນຊະບໍ່ນີ້ ບໍ່ໄດ້ມົນທົນເດ້ ນີ້ນະ ບ່ອນຜູ້ເຈົ້ານັ່ງຫັ້ນນະ ໄປເບິ່ງ ສອງຄູນສາມ ສອງຄູນສາມແມ່ນບໍ່ ສອງຫ້ອງ ແມ່ນ ຫ້ອງດຽວ ສອງຫ້ອງພໍດີ ໂອ້ ບໍ່ຄັກ ກະ ກູກໍໄປເໝາະ ກໍໄປແມ່ນ ແຕ່ບາດຫ້ອງຄັກ ອັນໄນທັນ ແຕ່ບາດຫ້ອງຄັກແຕ່ ກະໂຕໄປລຳຕະເປີງຕົ້ນນະນະ ໂຊໄປລຳຕະເປີງຫົວນົກຫັ້ນນະ ຢ້ານເລີຍ ໂອ້ ນີ້ກໍກົວແມ່ເດັກເລີຍ ເພາະວ່າຫຍັງ ເພາະວ່າຕໍ່ໄປສົມມຸດຈະມີຕູ້ຊັກຜ້າ ເຈົ້າກໍມ້ຽນໄວ້ບ່ອນນີ້ ຕູ້ຊັກຜ້າ ຂາຍໄດ້ ເລີຍ ມັນດູດອກເລີຍ ຕັກດູຫອມດາກ ຫຼັງນີ້ລະ ປານນີ້ສະອາດ ຂະໜາດເມສານັ້ນເລີຍ ຕາກແດດ ແຕ່ວ່າ ໜ້າຈະກິນດອກມັນຕັກນະໂກ ແຕ່ກໍໄຕໂຕເລີຍ ແຕ່ກໍວິ່ງເປິງພື້ນທີ່ ຄັນແນວນີ້ ຄັນຊິເຮັດແນວນີ້ ບໍ່ຕ້ອງເຮັດຢູ່ນີ້ ໄປພຸ້ນເລີຍ ມັນຈະບໍ່ເປິງພື້ນທີ່. ຕັງກະຫາບລາສ ລາສ ອີສານຕາວເນາະ ກໍວ່າ ມັນລາສເນາະ ແຕ່ດົງກໍງາຕັກ 10 ຊັ້ນ ລາສໃສ່ ມັນເລີຍບໍ່ບຸນແລ ດຽວກິນໄດ້ກະລະ ນີ້ເລິກແລ້ວເດ້ ຕັ້ງຫົວວິດກໍຕັ້ງຢູ່ບ່ອນນີ້ເລີຍ ສະບາຍ ມັນຈຶ່ງບໍ່ເປືອງພື້ນທີ່ ຢາກປູກອັນນີ້ອັນນັ້ນ. ໂອ້ຍເນາະ ຊິເບິ່ງນ້ອງໆເຮັດກ່ອນ ຖ້າໂອເຄສີມືກໍຊິຈ້າງ ຊິຈ້າງໄປສານຕໍ່ເຮືອນບ່າວຕູນອີກ. ໂອເຄເນາະ ເນາະ ຫຼາຍທີ່ເປັນຄັກ ຄືວ່າໄປຢູ່ໃນກໍຫຼາຍ ຫຼາຍທີ່ເປັນ ເບິດຈັກລ້ານແລ້ວຢູ່ນີ້ ໂມຍລ້ານຈັງ ປະມານ ຢູ່ນີ້ບໍ່ໄດ້ ອັນອື່ນບໍ່ໄດ້ແພງດອກ ບລັອກນັ້ນແຫຼະ ປູນ. 2 ລ້ານພຸ້ນເນາະ ກໍສ່ຳນັ້ນຫັ້ນແຫຼະ ປົກກະຕິຫ້ອງນ້ຳ ເນາະ ອັນແຫວນມາເລີຍບໍ່ຕາຂອງເຫຼັກ ງານຕະເດີເຮົານີ້ ເອົາລົດເສັງຍັງ 7 ລ້ານ ມີແຕ່ຫ້ອງນ້ຳນ້ອງລອຍຫັ້ນແຫຼະ 6 ລ້ານ 9 ປະຢັດແກະ ນ້ອງລອຍ ກໍບໍ່ໄດ້ນ້ອຍໃດ 2 ແມັດ 8 ຄູນ 2 ແມັດ 8 ກໍບໍ່ໄດ້ນ້ອຍເດ້. 6 ລ້ານ 9 ແຕ່ສ້າງ ແຕ່ວ່າເຮົາກໍສ້າງສຸດປະຢັດນັ້ນ ແຕ່ວ່າສຸດກໍມັນຈະແພງ ແພງບ່ອນປະຕູຫັ້ນ ເພາະວ່າໃສ່ປະຕູສຳເລັດຮູບ ບໍ່ແມ່ນ ສຳເລັດ ກໍສ່ຳສຳເລັດຮູບຫັ້ນແຫຼະ. ອັນນັ້ນກໍສັງກະສີ ສັງກະສີຄ່ອນຂ້າງແບບ ສັງກະສີຂອງແທ້ ແຜ່ນ 95 ພັນ. ເອົາ ພີ່ນ້ອງເອີຍ ກະບໍ່ໄດ້ມີສາລະຫຍັງຫຼາຍສຳລັບຄລິບນີ້ ກະບ່າວຕູນເອງກະບໍ່ໄດ້ໄປໃສ ກະມາເບິ່ງທາງອ້າຍເພິ່ນເຮັດຫ້ອງນ້ຳ ບາງເທື່ອວ່າເພິ່ນຢາກປຶກສາວ່ານີ້ເຮັດແນວໃດ ເພິ່ນບໍ່ໄດ້ປຶກສາຊ້ຳ. ບໍ່ໄດ້ປຶກສາ ຄິດໃນໃຈວ່າ ໄປເບິ່ງກ່ອນ ບາງເທື່ອວ່າເພິ່ນຢາກປຶກສາວ່າ ອັນນີ້ເຮັດບໍ່ເປັນ ອັນນັ້ນເຮັດບໍ່ໄດ້ຫັ້ນນາ ອັນນີ້ໃສ່ເທົ່າໃດ ຍາກສຸດແລ້ວເພິ່ນຊິປຶກສາ ເພິ່ນເປັນຊ່າງເອງພີ່ນ້ອງນີ້ ຕາມຮ້ານຄ້າ ເພິ່ນເປັນຊ່າງເອງ ໄດ້ເຮືອນເພິ່ນປະມານ 10 ຫຼັງແລ້ວ ທີ່ເຮັດມາແລ້ວ 10 ຫຼັງ 10 ຫຼັງນີ້ເຮືອນທຸກແບບເລີຍ ເພິ່ນເຮັດມາໝົດ ລະດັບຊັ້ນດຽວ ສອງຊັ້ນ ແລ້ວກະສອງຫ້ອງ ສາມຫ້ອງ ມີໝົດ ລາວເຮັດເບິດເລີຍ ທີ່ເວົ້າມາທັງເບິດນີ້ບໍ່ແມ່ນເຮືອນກໍ່ ເຮືອນເຈ້ຍ ອັນນີ້ເວົ້າອີ່ຫຼີ ເພິ່ນເຮັດເບິດ ແປບຊື່ໆ ກະດາດ ເຮັດຈົນເມຍ ຈົນເມຍຈົ່ມ ເມຍດ່າ ເມຍຮ້າຍ ບໍ່ໄດ້ໄປວຽກໄປງານ ບາງມື້ໄປວຽກໄປງານກໍຟ້າວແຕ່ຢາກມາເຮືອນ ຢາກມາເຮັດເຮືອນຫັ້ນ ແບບ ເຮັດແບບຫັ້ນນະ ຄືແບບບໍ່ຕິດອກ ຄົນເຮົາມີຄວາມຝັນເນາະ ຄົນເຮົາມີຄວາມຝັນ ກໍເວລາຝັນຫຍັງຄືແບບຢາກເຮັດແບບຢາກເບິ່ງກ່ອນວ່າເຮັດແບບໃດມັນງາມ ຄືລາວຄືກັນ ລາວກໍເຮັດແບບເອົາເຈ້ຍມາເຮັດ ກໍຄືເຈ້ຍຊື່ແກັດ ແກັດໝີ່ນີ້ພີ່ນ້ອງ ແກັດໝີ່ ແກັດ ນີ້ ບັດແລ້ວນີ້ຈະເທເລີຍເນາະ ບັດນີ້ເນາະ ແມ່ນ ໆ ເທເລີຍ. ເທແລ້ວກໍກໍ່ໄດ້ເລີຍບາດນີ້ ກໍ່ຂຶ້ນບໍ່ຕ້ອງເຮັດເສົາດອກ ເອົາແຕ່ກໍ່ສະຫຼັບກັນເອົາ ຄືເຮົາກໍ່ຫ້ອງນ້ຳນ້ອງລອຍ ຫ້ອງນ້ຳນ້ອງກະເດີຍ ຫ້ອງນ້ຳນ້ອງສາລີ ກໍກໍ່ສະຫຼັບເອົາ ແຕ່ວ່າຫ້ອງນ້ຳນ້ອງ ຕາມທີ່ເບິ່ງກໍຫ້ອງນ້ຳນ້ອງລອຍລະຢາກງາມແດ່ຈັກໜ່ອຍ ເພາະວ່າອາໄສປະສົບການຈາກທີ່ກໍ່ຫ້ອງນ້ຳນ້ອງກະເດີຍ. ອັນນີ້ຜູ້ໜຶ່ງພີ່ນ້ອງເອີຍ ມືກ້ອງຊົ່ວຄາວ ເວລາຈຳເປັນ ມືກ້ອງຈຳເປັນແມ່ນບໍ່ ມືກ້ອງບ່າວຕູນ ມືກ້ອງຈຳເປັນ ແຕ່ກໍຄືກັນໝົດ ມືກ້ອງບ່າວຕູນປະມານສາມຄົນທີ່ບ່າວຕູນເຄີຍ ສີ່ບໍ່ ສີ່ຄົນບ່າວຕູນເຄີຍພາໄປຈັບກ້ອງ ຄືກັນບ່ອນໃດ ກະເປັນຄົນແບບປົກກະຕິຫັ້ນແຫຼະຕອນແລກເນາະ ແຕ່ວ່າບັດເຫັນຜູ້ສາວຍ່າງມາເທົ່ານັ້ນລະ ປ່ຽນເລີຍ ຄົນລະຄົນ ຄືບໍ່ໄດ້ເບິ່ງເຮົາເລີຍ ເຮົາເຮັດຫຍັງແດ່ ເຮົາຍ່າງໄປໃສ ຜູ້ສາວຍ່າງມາແລ້ວກະແນມແຕ່ຜູ້ສາວຈົນຄໍຊິຫັກ ບໍ່ຕິດອກເນາະ ຜູ້ບ່າວເນາະ. ແຕ່ວ່າບໍ່ໄດ້ຈ້າງພີ່ນ້ອງ ບໍ່ໄດ້ຈ້າງເດ້ ນ້ອງນຸ່ງໄປຈັບກ້ອງ ບໍ່ມີເງິນຈ້າງ ມີແຕ່ຫາເອົາ ຫາໄປຈັບຊ່ອຍ ບາງຄົນກໍຕອນວ່າງກໍເຕັມໃຈໄປ ແຕ່ຕອນບໍ່ວ່າງກໍຂີ້ຄ້ານ ບໍ່ຢາກໄປ ແຕ່ກໍປະຕິເສດບໍ່ໄດ້. ນີ້ ສານເຫຼັກແບບນີ້ ບໍ່ຮູ້ວ່າໂອເຄຫຼືບໍ່ພີ່ນ້ອງເອີຍ ມັນຊິທົນ ມັນຊິຮັບນ້ຳໜັກໄດ້ຫຼືບໍ່ ກໍລໍຖ້າເບິ່ງນຳກັນ ກໍໜ້າຈະໄດ້ຢູ່ ຄິດວ່າມັນບໍ່ໄດ້ໜັກຫຍັງຫຼາຍດອກ. ກູກໍນອນຕຶກໂຕເລີຍ ຕາວນົກ ດອເປບັງໂກນໄລ ເຕືອນຕຶກໂຕເລີຍ ເຕືອນທະວະປັງກັກ ເພາະວ່າຮັບນ້ຳໜັກເດ້ ຮັບນ້ຳໜັກຫຼາຍເດ້. ເຢີອັນນີ້ໃສ່ ໂອ້ຍ ປຸນຍະແບບ ກະມັນກໍມີໃສ່ອັນນີ້ ໃສ່ເຫຼັກ ຢ່າງໜ້ອຍກໍເຫຼັກອັນນີ້ຈ້ຳໄປພຸ້ນ ເຫຼັກໂຕແຕ່ພຸ້ນມາພີ້ກໍໄດ້ແລ້ວ ແຕ່ວ່າເຫຼັກນີ້ນະ ໂຕນີ້ໄປພຸ້ນເລີຍ. ໃສ່ ເຮັດຕອງຫຼາຍແລ້ວກໍວງ ເອີ ເຕະຕອກ ເຕະ ຈັ່ງ ບ່ອນກາງຫັ້ນກໍໄດ້ນະ. ເພາະວ່າຄັນເຮັດແບບນີ້ນີ້ ເຫຼັກທີ່ຮັບນ້ຳໜັກໄດ້ຫຼາຍທີ່ສຸດຄືໝໍ້ນີ້ ນີ້ໆ ໝໍ້ນີ້ ໝໍ້ນີ້ບໍ່ໄດ້ຮັບຫຍັງເລີຍ ໝໍ້ນີ້ບໍ່ໄດ້ຮັບ ມີແຕ່ໝໍ້ນີ້ຮັບ. ຫານ້ອງໆ ຫານ້ອງໆມາຊ່ອຍກໍບໍ່ວິດແຫຼະ ລາບປານີ້ ຫຼືວ່າກ້ອຍປາບໍ່ວິດເລີຍ. ເຮັດແບບບໍ່ຍິນໆ. ໂອເຄພີ່ນ້ອງເນາະ ກະປະມານນີ້ພີ່ນ້ອງ ກະບໍ່ໄດ້ມີຫຍັງຫຼາຍສຳລັບຄລິບນີ້ ບ່າວຕູນກະ ເພາະວ່າບໍ່ໄດ້ໄປໃສ ກະຈັ່ງໃດກະບ່າວຕູນກະເວົ້າຫຼາຍເທື່ອແລ້ວ ຢ່າຟ້າວເບື່ອ ຢ່າຟ້າວໜ່າຍກັນເດີພີ່ນ້ອງເດີ. ເພາະວ່າຫຍັງບ່າວຕູນຖ່າຍແບບນີ້ ເພາະບ່າວຕູນບໍ່ໄດ້ໄປໃສ ແລ້ວບ່າວຕູນຖ່າຍແບບນີ້ ເພາະວ່າເຫັນຫຼາຍໆຄອມເມັນພໍ່ແມ່ພີ່ນ້ອງບອກວ່າ ບ່າວຕູນຖ່າຍເລີຍ ຖ່າຍຫຍັງກະຊິເບິ່ງ ເພິ່ນວ່າ ຖ່າຍຫຍັງກະເບິ່ງ ເພິ່ນວ່າຊັ້ນ. ບໍ່ວ່າແຕ່ອີ່ຫຍັງກະຊິເບິ່ງໃຫ້ ເພື່ອເປັນກຳລັງໃຈ ເພິ່ນວ່າກະຊິເບິ່ງໃຫ້. ກະຕ້ອງຂອບຄຸນຂອບຄຸນຫຼາຍໆເດີ ທີ່ຊ່ວຍເປັນກຳລັງໃຈ ແລ້ວກະຊັບພອດກັນມາຕະຫຼອດ ຕັ້ງແຕ່ນັ້ນມາຈົນປັດຈຸບັນນີ້. ກະບາງເທື່ອບາງຄລິບຄືຈັ່ງຊີ້ແຫຼະ ບ່າວຕູນຖ່າຍ ກະບາງເທື່ອບ່າວຕູນຮູ້ສຶກວ່າມັນບໍ່ມີສາລະຫັ້ນນະ ເຮົາຖ່າຍ ກະຮູ້ສຶກອາຍ ຄັນຖ່າຍແບບບໍ່ມີແນວສາລະ ຮູ້ສຶກອາຍ. ແຕ່ກະຂໍໂທດຂໍອະໄພນຳຫຼາຍໆ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ໂອເຄພີ່ນ້ອງເນາະ ກະຈົນຊິທ່ຽງແລ້ວ ແລ້ວບ່າວຕູນກະຊິໄປຊອກຫາຂອງກອກ ຂອງກິນຂອງຢາກ. ເບິ່ງແລ້ວຄືນ້ອງບອງກັບນ້ອງໄຜ່ຄືຊິມາແລ້ວ ສ່ຳນີ້ຄືຊິແລ້ວແລ້ວ. ດຽວຊິໄປຫາຂອງກິນຖ້າ ເພື່ອນ້ອງໆເພິ່ນໄດ້ມີແນວກິນແນວຢາກພີ່ນ້ອງເນາະ. ກະຢ່າລືມຕິດຕາມເບິ່ງ ຖ້າບ່າວຕູນໄດ້ອັບເດດຫຍັງ ກະຢ່າລືມຕິດຕາມເບິ່ງໄປນຳກັນພີ່ນ້ອງເອີຍ. ໄປ ເຈີກັນໃນຄລິບຕໍ່ໄປພີ່ນ້ອງເອີຍ. ໄປ ບາຍບາຍ ສະບາຍດີເດີ.